ສຸກສະບາຍດີ ສຸຂີຈະເລີນພອນ ສັດທາອອກຕົນຍາດໂຍມ. ຕອນນີ້ທີມງານວັດສີສຸມັງຄາລາມເນາະ ກຳລັງສະດິນເດີ ທີ່ກຳລັງເຮັດສາລາໂຮງສັນ. ຕອນນີ້ຫຼັງຈາກເອົາດິນຖົມແລ້ວ ກະມາສະດິນໃຫ້ມັນພຽງເນາະ ສະດິນຊາຍ ທັງໝົດ 12 ລົດ 12 ລົດດິນຊາຍເນາະ. ຕອນນີ້ກະນຳພາອ້າຍຈົວອ້າຍເນນ ພາກັນສ່ວນດິນສະດິນໃຫ້ມັນພຽງເນາະ. ຫຼັງຈາກນັ້ນກະບົ່ມນ້ຳໄວ້ໜ້ອຍໜຶ່ງ ແຕ່ລະມື້ລະມື້ເນາະ ຊ້ຳໄດ້ເທພື້ນ ທັງອ້າຍຊ່າງຫຍັງກະມາຮ່ວມກັນ. ສາທຸ ອອກບຸນກຸສົນນຳເດີ ອອກຕົນຍາດໂຍມທັງຫຼາຍ ກັບຜູ້ຢູ່ໃກ້ຢູ່ໄກ. ນີ້ ຜູ້ໃດຢາກມາຊ່ວຍກະມາໄດ້ເດີ ມາຊ່ວຍດິນຊ່ວຍຊາຍກະຍັງຕ້ອງການຄືເກົ່າເນາະ ເພາະວ່າຈະໄດ້ເທພື້ນ. ນອກຈາກນີ້ແລ້ວກະຍັງຊິເຮັດຫຼັງຄາອີກເນາະ ນີ້ ຫຼັງຄົງຫຼັງຄາກະຍັງຫຼາຍຢ່າງ. ສາລາໂຮງສັນເດີ ອອກຕົນຍາດໂຍມນີ້ 15 ຄູນ 15 ເນາະ ເທິງກັນສາດພ້ອມເປັນ 15 ຄູນ 15 ຖືວ່າໃຫຍ່ອະລັງການເນາະ. ນີ້ ເຮັດບ່ອນສາລາໂຮງສັນເຂົ້າ ສາງເກັບເຄື່ອງ ບ່ອນລ້າງຖ້ວຍລ້າງບ່ວງ ເກັບເຄື່ອງເກັບຂອງ ແຕ່ງພາເຂົ້າພານ້ຳ ຍາມບຸນຍາມສິນກະຊິສະດວກສະບາຍ. ນີ້ ອອກຕົນຍາດໂຍມເຮົາກະຊິບໍ່ໄດ້ຍໍໄປໄກເນາະ. ອາຮາມແລ້ວໆ ອາຮາມໃໝ່ ຍັງສາລາໂຮງສັນ ອາຮາມນ້ອຍກະແມ່ນເນາະ. ນີ້ ສາທຸບຸນກຸສົນນຳກັນເດີ ອອກຕົນຍາດໂຍມເຮົາ. ອ້າວ ສາທຸ.